ສະບາຍດີ. ຄລິບວິດີໂອນີ້ຂ້ອຍຈະມາສອນການໂມເດວພື້ນໂຄງສ້າງຢູ່ໃນໂປຣແກຣມ Autodesk Revit Structure 2019 ຊຶ່ງຈະໂມເດວໃສ່ກັບໂຄງສ້າງເບຕົງທີ່ຂ້ອຍໄດ້ກຽມໄວ້ແລ້ວ. ໂອເຄ, ກ່ອນອື່ນໃຫ້ໄປທີ່ Level 1 ຫຼືວ່າຜັງຊັ້ນ 1 ແລ້ວໃຫ້ຄລິກໄປທີ່ Ribbon ຂອງ Structure ແລ້ວເລືອກ Floor. ເຮົາສັງເກດເຫັນວ່າ Floor ຈະມີຢູ່ສາມຄຳສັ່ງ ກໍຄື Floor Structure, Floor Architect ແລ້ວກໍ Floor Slab Edge ກໍຄືຂອບຂອງພື້ນນັ້ນເອງ. ໂອເຄ, ເຮົາຈະເລືອກເປັນ Floor Structure ແລ້ວເຮົາມາສັງເກດທີ່ເບື້ອງຂວາມືທີ່ແທັບ Property ແລ້ວເຮົາຈະເລືອກ Type ໃດ Type ໜຶ່ງ. ຫຼັງຈາກນັ້ນໃຫ້ຄລິກ Edit Type ແລ້ວເຮົາຈະ Duplicate ພື້ນຕົວໃໝ່ ກໍຄືຄລິກ Duplicate ແລ້ວພິມວ່າ ພິມຊື່ຂອງມັນ. ໂອເຄ, ເປັນພາສາອັງກິດ ແລ້ວ S1 ເຮົາຈະຂຽນວ່າ S1 ເທົ່າກັບ 100 ກໍຄືນີ້ເປັນພຽງຊື່ຂອງມັນ ແລ້ວກົດໂອເຄ ແລ້ວກົດ Edit. Thickness ກໍຄືຄວາມໜາຂອງພື້ນ ຈະໃຊ້ເປັນ 100 ກໍຄືພື້ນໜາ 100 ກໍຄືພື້ນຊັ້ນ 1 ເທົ່ານັ້ນ. ແລ້ວທີ່ Material ຈະຄລິກເພື່ອໄປໃສ່ Material ໃຫ້ມັນ ຈະພິມວ່າ Concrete ເຮົາຈະເລືອກເປັນ Concrete Lightweight ກໍຄືຄອນກຣີດນ້ຳໜັກເບົາ. ໂອເຄ, ເປັນຄອນກຣີດນ້ຳໜັກເບົາ ແລ້ວຈະກົດໂອເຄ, ໂອເຄ. ຫຼັງຈາກນັ້ນ ຄລິກທີ່ສີ່ຫຼ່ຽມ ແລ້ວກໍຈະແຕ້ມ ກໍຄືພື້ນຊັ້ນ 1 ແມ່ນຈະແຕ້ມໃຫ້ຢູ່ພາຍໃນຂອງຄານເທົ່ານັ້ນ ເພາະວ່າໃນເວລາທີ່ກໍ່ສ້າງກໍຄືຕ້ອງໄດ້ເທຄານໃຫ້ສຳເລັດກ່ອນແລ້ວ ຫຼັງຈາກນັ້ນຈຶ່ງເທໃນເລື່ອງຂອງພື້ນນຳຫຼັງ. ໂອເຄ, ປະມານນີ້. ຊຶ່ງພື້ນກັບຄານຊັ້ນ 1 ແມ່ນຈະບໍ່ໄດ້ເປັນເນື້ອດຽວກັນ. ຫຼັງຈາກນັ້ນໃຫ້ກົດ Finish ແລ້ວກົດ Escape ແລ້ວລອງຄລິກໄປທີ່ 3D ຊຶ່ງເຮົາຈະເຫັນວ່າໄດ້ມາແລ້ວເລື່ອງຂອງພື້ນຊັ້ນ 1 ກັບ ໂອເຄ, ຕໍ່ໄປຈະໄປທີ່ Level 2 ແລ້ວຄລິກທີ່ Floor ແລ້ວເລືອກ Structural ແລ້ວຈະ Edit Duplicate ຕົວນີ້ ແລ້ວຂຽນຊື່ວ່າ S2 ເທົ່າກັບ 120 ມິລລີ. ໂອເຄ, ແລ້ວໄປທີ່ Edit ແລ້ວກໍຈະພິມຄ່າ Thickness ເປັນ 120. ຫຼັງຈາກນັ້ນຄລິກແລ້ວເລືອກ Material ໃໝ່ຂອງມັນ ກໍຄືເລືອກເປັນ Concrete Cast in Place Grey ຕົວນີ້ ແລ້ວຈະໃສ່ເລື່ອງຂອງ Cut Pattern ຕົວນີ້ ເຮົາຈະໃສ່ Background ໃຫ້ເປັນລາຍຂອງເຫຼັກ ກໍຄື Steel ໃຫ້ເຫັນເປັນຄອນກຣີດເສັ້ນເຫຼັກເລີຍ. Steel ໂອເຄ ແລ້ວກົດໂອເຄ ກໍຄືຈະມີລາຍເບຕົງ ແລ້ວກໍລາຍເສັ້ນເຫຼັກ ແລ້ວກົດໂອເຄ. ຫຼັງຈາກນັ້ນກໍຈະໂມເດວລວມກັນເລີຍ ໂດຍໃຊ້ຄຳສັ່ງລາຍ ຫຼືວ່າກໍຈະໃຊ້ເປັນສີ່ຫຼ່ຽມ ແລ້ວຈຶ່ງມາຕັດເອົາກໍໄດ້. ໂອເຄ, ໂມເດວທີ່ຈຸດນີ້ ທີ່ຂອບຂອງຄານ ແລ້ວມາທີ່ຈຸດນີ້. ຫຼັງຈາກນັ້ນກໍໃຊ້ຄຳສັ່ງລາຍ ຄລິກທີ່ຈຸດນີ້ ກໍມາທີ່ຈຸດນີ້. ໂອເຄ, ຕ້ອງຈຳໃຫ້ຖືກກັບຫົວເສົາ. ໂອເຄ, ກັບຫົວເສົາ ແລ້ວກໍມາທີ່ຈຸດນີ້. ຫຼັງຈາກນັ້ນຈະໃຊ້ຄຳສັ່ງຕໍ່. ໂອເຄ, ຕັດລົງໄປປະມານນີ້. ສ່ວນທີ່ບັນໄດກໍຄື ຖ້າຫາກວ່າມັນມີບັນໄດ ແມ່ນເຮົາຕ້ອງໄດ້ແຕ້ມເພື່ອຈົ່ງຊ່ອງວ່າງໃຫ້ກັບບັນໄດຕົວນີ້. ໂອເຄ, ຄລິກທີ່ຈຸດນີ້ ຫຼັງຈາກນັ້ນຕົວນີ້ກໍຄລິກ ແລ້ວກໍຈະໃຊ້ຄຳສັ່ງຕໍ່ທີ່ຈຸດນີ້ ແລ້ວຈະໃຊ້ຄຳສັ່ງຕັດ ຕັດທີ່ຈຸດນີ້ ແລ້ວຈະຕໍ່ຈຸດນີ້ເຂົ້າດ້ວຍກັນ. ໂອເຄ, ຫຼັງຈາກນັ້ນກົດ Finish ແລ້ວກົດໄປທີ່ 3D ເຮົາກໍຈະໄດ້ແລ້ວທັງພື້ນຊັ້ນ 1 ແລະ ຊັ້ນ 2 ຂອງເຮົາ. ສ່ວນບ່ອນທີ່ບັນໄດກໍຈະເຈາະ ຊຶ່ງອັນນີ້ກໍຄືການແຕ້ມໂຄງສ້າງຢູ່ໃນໂປຣແກຣມ Autodesk Revit Structure ຊຶ່ງມັນບໍ່ໄດ້ຍາກເລີຍ. ຫຼັງຈາກທີ່ແຕ້ມໝົດແລ້ວ ຈະເຫັນວ່າ ສີສັນຂອງມັນຄືກັບເບຕົງເລີຍ. ຫຼັງຈາກທີ່ເຮົາໂມເດວ 3D ໄປໝົດແລ້ວ, ເຮົາຈະໄປໃສ່ເຊັກຊັນ ເພື່ອໃຫ້ເຮົາເຫັນຄວາມແຕກຕ່າງລະຫວ່າງລາຍແພັດເທີນທີ່ເຮົາໃສ່ໄປເມື່ອກີ້ຂອງພື້ນຊັ້ນໜຶ່ງ ແລະ ພື້ນຊັ້ນສອງກັນ. ໂອເຄ ໄປທີ່ເລເວວ 1 ແລ້ວຄລິກທີ່ເຊັກຊັນ, ຈະຄລິກທີ່ຈຸດໃດກໍໄດ້. ໂອເຄ ຂ້ອຍຈະຄລິກທີ່ຈຸດນີ້ ແລ້ວກໍວາງ. ຂ້ອຍຢາກໃຫ້ມັນເບິ່ງໄປເຫັນໃນເບື້ອງຂອງບັນໄດ, ຄລິກທີ່ລູກສອນ ມັນຈະໃຫ້ມັນເຫັນສ່ຳນີ້ກໍພໍ ແລ້ວຄລິກທີ່ສອງເທື່ອຂອງຫົວ. ຫຼັງຈາກນັ້ນໃຫ້ເປີດຕົວດີເທວຕົວນີ້ເປັນໄຟລ໌. ໂອເຄ ຊຶມເຂົ້າໄປ ແລ້ວກໍຈະໄປປິດຕົວທິນລາຍນີ້ອອກໄປ. ໂອເຄ ເຮົາກໍຈະເຫັນແລ້ວວ່າພື້ນຊັ້ນໜຶ່ງຈະເຫັນເປັນສະເພາະແຕ່ລາຍເບຕົງເທົ່ານັ້ນ ກໍຄືຈະເປັນສັນຍະລັກຂອງເບຕົງ. ສ່ວນພື້ນຊັ້ນສອງຈະເຫັນວ່າເປັນລາຍເສີມເຫຼັກ ແລ້ວກໍລາຍເບຕົງພ້ອມກັນ ກໍຄືເບຕົງເສີມເຫຼັກ. ແລະ ທີ່ພື້ນຊັ້ນໜຶ່ງນີ້ ເຮົາຈະໃຊ້ຄຳສັ່ງອັນຈອຍເຂົ້າໄປ, ໄປທີ່ໂມດິຟາຍ ແລ້ວຄລິກອັນຈອຍ. ຄລິກທີ່ຈຸດນີ້, ຄລິກທີ່ຄານແຕ່ລະຈຸດ, ກໍຄືພື້ນຊັ້ນໜຶ່ງກັບຄານຊັ້ນໜຶ່ງຈະບໍ່ຈອຍກັນ. ປະມານນີ້ ເຮົາກໍຈະໄດ້ແລ້ວລາຍລະອຽດຂອງພື້ນຊັ້ນໜຶ່ງ ແລະ ພື້ນຊັ້ນສອງ ປະມານນີ້. ໂອເຄ ຂອບໃຈ.